ສະບາຍດີທ່ານຜູ້ຊົມທີ່ເຄົາລົບທຸກໆທ່ານ, ຍິນດີຕ້ອນຮັບທ່ານເຂົ້າສູ່ລາຍການມິ່ງເມືອງລາວ. ມື້ນີ້ຈະນຳສະເໜີ 30000 ຕູບເມືອງເຟືອງ, ເຊິ່ງມີຄວາມເປັນມາອັນຍາວນານ ແລະ ຕິດພັນກັບວິຖີດຳລົງຊີວິດຂອງພໍ່ແມ່ປະຊາຊົນ. ສະຖານທີ່ແຫ່ງນີ້ໄດ້ກາຍເປັນແຫຼ່ງທ່ອງທ່ຽວທີ່ສຳຄັນຂອງແຂວງວຽງຈັນ. ເມືອງເຟືອງແມ່ນເມືອງໜຶ່ງໃນບັນດາເມືອງຂອງແຂວງວຽງຈັນ ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ໂອບອ້ອມດ້ວຍພູຜາ ແລະ ສາຍນ້ຳໄຫຼຜ່ານ, ເຮັດໃຫ້ດິນດຳນ້ຳຊຸ່ມ, ອຸດົມສົມບູນດ້ວຍຊີວະນານາພັນ, ເໝາະສົມຕໍ່ການດຳລົງຊີວິດ ແລະ ການຜະລິດກະສິກຳຂອງພໍ່ແມ່ປະຊາຊົນ. ບໍລິເວນເມືອງເຟືອງມີຊຸມຊົນອາໄສຢູ່ດິນແດນແຫ່ງນີ້ມາຫຼາຍຍຸກຫຼາຍສະໄໝ, ເປັນເຂດເຊື່ອມຕໍ່ລະຫວ່າງນະຄອນຫຼວງວຽງຈັນໄປຫາເຂດພາກເໜືອ, ຍັງເປັນທາງຜ່ານເສັ້ນທາງເຊື່ອມໂຍງລົດໄຟລາວຈີນ. ສະນັ້ນ, ເມືອງເຟືອງຈຶ່ງເປັນຈຸດສຳຄັນດ້ານການຄົມມະນາຄົມ, ການເດີນທາງແລກປ່ຽນສິນຄ້າ ແລະ ການທ່ອງທ່ຽວ, ເປັນທ່າແຮງໜຶ່ງສ້າງລາຍຮັບໃຫ້ເມືອງ ກໍຄືແຂວງວຽງຈັນ. ຍ້ອນຄວາມງົດງາມຂອງຕົວເມືອງນີ້ທີ່ມີພູສູງ, ປ່າໄມ້, ທົ່ງພຽງ, ຈຶ່ງກາຍເປັນສະຫວັນຂອງນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ຈຸດໜຶ່ງທີ່ສ້າງສະເໜ່ດຶງດູດເອົານັກທ່ອງທ່ຽວ ກໍຄືບ້ານ 30000 ເປັນບ້ານທ່ອງທ່ຽວແບບປະຊາຊົນມີສ່ວນຮ່ວມ. ບ້ານ 30000 ເຊິ່ງຕິດພັນກັບຄວາມເປັນມາຂອງ 30000 ເມືອງເຟືອງ ຫຼື ເອີ້ນອີກວ່າ ບ້ານລັບແລ. ຕາມການເລົ່າຂານຂອງຜູ້ເຖົ້າຜູ້ແກ່ເລົ່າສືບຕໍ່ກັນມາວ່າ ບ້ານ 30000 ຕູບເຟືອງ ມີຕຳນານມາແຕ່ດຶກດຳບັນ ຄືສະໄໝກ່ອນປະມານ 300 ປີໃນອະດີດຜ່ານມາ ໄດ້ມີປະຊາຊົນຈຳນວນໜຶ່ງທີ່ເດີນທາງມາຕັ້ງຖິ່ນຖານຢູ່ສະຖານທີ່ແຫ່ງນີ້ ມີ 30000 ຄອບຄົວທີ່ມາເຕົ້າໂຮມກັນ ເພື່ອກຽມຂຶ້ນຜາທໍ່ໜໍ່ຄຳ. ຈຸດປະສົງແມ່ນຈະຂຶ້ນໄປເອົາຄຳ, ແຕ່ເກີດເຫດການຄວາມຫຍຸ້ງຍາກ ຫຼື ເອີ້ນວ່າສິ່ງສັກສິດທີ່ປົກປັກຮັກສາຜາທໍ່ໜໍ່ຄຳ ເຮັດໃຫ້ປະຊາຊົນຈຳນວນດັ່ງກ່າວນີ້ບໍ່ສາມາດຂຶ້ນໄປເອົາຄຳໄດ້, ຈຶ່ງໄດ້ຕັ້ງຖິ່ນຖານເຮືອນຊານບ້ານຊ່ອງໃນເຂດແຫ່ງນີ້. ປັດຈຸບັນແມ່ນບ້ານທ່າ ເມືອງເຟືອງ ແຂວງວຽງຈັນ. ກິດຈະກຳການທ່ອງທ່ຽວຂອງເມືອງເຟືອງແມ່ນມີຄວາມຫຼາກຫຼາຍ, ເຊິ່ງສ້າງສະເໜ່ດຶງດູດເອົານັກທ່ອງທ່ຽວ. ຈຸດເດັ່ນແມ່ນການລ່ອງແພ, ພັກຜ່ອນແຄມແມ່ນ້ຳລີກ, ອ່າງແມ່ນ້ຳລີກ, ຕັ້ງຢູ່ບໍລິເວນເຂດບ້ານນາແຊງ ເມືອງເຟືອງ, ຫ່າງຈາກຕົວເມືອງປະມານ 15 ກິໂລແມັດ. ອ່າງນ້ຳລີກເປັນອ່າງນ້ຳທີ່ມີຂະໜາດໃຫຍ່ກວ້າງຂວາງ ແລະ ມີທິວທັດທຳມະຊາດອັນງົດງາມ. ຊົມທິວທັດສາຍພູ, ທ່ຽວນະມັດສະການວັດສຳຄັນເຊັ່ນ ວັດສິນໄຊຍາລາມ, ວັດສັງສິນໄຊໂພຄາລາມ ແລະ ວັດອື່ນໆທີ່ມີຮ່ອງຮອຍປະຫວັດສາດ. ທ່ອງທ່ຽວແດນທຳ, ສະຖານທີ່ທ່ອງທ່ຽວທາງດ້ານວັດທະນະທຳຂອງແຂວງວຽງຈັນ ເປັນຕົ້ນແມ່ນການປະດັບປະດາຕົບແຕ່ງທີ່ເປັນເອກະລັກຂອງເມືອງ, ເຊິ່ງສ້າງສະເໜ່ ແລະ ສີສັນໃຫ້ນັກທ່ອງທ່ຽວທີ່ມາທ່ຽວຊົມ ແລະ ຂໍພອນເສີມບາລະມີ. ພ້ອມດຽວກັນນັ້ນກໍໄດ້ສຳພາດທ່ານນາງນ້ອຍ ອິນທະປັດຖາ ປະທານສະຫະພັນແມ່ຍິງບ້ານໂນນຫີນແຫ່ ເມືອງເຟືອງ ແຂວງວຽງຈັນ. ທ່ານໄດ້ກ່າວວ່າ. ເຈົ້າ ສະບາຍດີເຈົ້າ. ຂ້ານ້ອຍຊື່ວ່ານາງນ້ອຍເນາະ, ເປັນຊາວບ້ານໂນນຫີນແຫ່ ເມືອງເຟືອງ ແຂວງວຽງຈັນເນາະ, ທີ່ວ່າຖືຄອງຮີດຄອງປະເພນີຂອງວັດທະນະທຳລາວເຮົາເນາະ, ທີ່ວ່າມື້ເຂົ້າພັນສາ ໄດ້ພາລູກຫຼານທີ່ວ່າມາໃສ່ບາດ, ໃສ່ບາດປົກກະຕິເນາະ ໃນວັດສິນໄຊຍາລາມຂອງພວກເຮົາເນາະ, ທີ່ວ່າມີການເກີດຂຶ້ນທີ່ວ່າປະຊາຊົນກະ ເພິ່ນກະນັບຖືຮີດຄອງປະເພນີລາວເຮົາ ໄດ້ພາກັນມາໃສ່ບາດທຸກສິນທຸກເທດສະການເລີຍເຈົ້າ. ແລ້ວກະວັດໜຶ່ງເປັນວັດສິນໄຊຍາລາມ ເປັນວັດໜຶ່ງທີ່ວ່າເປັນວັດທະນະທຳ ແລ້ວກະເປັນວັດທີ່ວ່າມີຊື່ສຽງໂດ່ງດັງໃນຂອງແຂວງວຽງຈັນເນາະ, ເປັນຈຸດໜຶ່ງຂອງແຂວງວຽງຈັນວ່າຊັ້ນຊະ ທີ່ວ່າມີຊື່ສຽງເຈົ້າ. ຈະມີຄົນນິຍົມມາໃສ່ບາດໃສ່ທຸກໆສິນເລີຍເຈົ້າ. ແລ້ວກະອະນຸລັກຮີດຄອງປະເພນີຂອງລາວເຮົາ ທີ່ວ່າມາແຕ່ດັ້ງເດີມ ທີ່ວ່າພໍ່ແມ່ເພິ່ນພາເຮັດພາສ້າງເຈົ້າ, ບໍ່ເຄີຍລະທີ່ວ່າຮີດຄອງປະເພນີລາວເຮົາເຈົ້າ. ພາຍຫຼັງທ່ຽວຊົມສະຖານທີ່ທາງວັດທະນະທຳແລ້ວ, ຊົມຄວາມງົດງາມພູຜາເຫຼືອງ, ຍອດຜາທໍ່ໜໍ່ຄຳ ແລະ ວິຖີຊີວິດຂອງປະຊາຊົນທີ່ຢູ່ລຽບຕາມທຳມະຊາດ, ສາຍແມ່ນ້ຳລີກ, ເບິ່ງທິວທັດລ່ອງເຮືອ, ຄວາມປະທັບໃຈຂອງຮີດຄອງປະເພນີ, ພິທີຕັກບາດແຄມນ້ຳ ເຊິ່ງເປັນວັດທະນະທຳຂອງຊາວເມືອງເຟືອງ ແລະ ເປັນທີ່ນິຍົມຂອງນັກທ່ອງທ່ຽວ. ນອກຈາກທ່ຽວຊົມລ່ອງເຮືອແພແລ້ວ, ນັກທ່ອງທ່ຽວຍັງໄດ້ແວ່ຊົມສາມໝື່ນເມືອງເຟືອງ ໂດຍມີກິດຈະກຳການສະແດງສິລະປະຂອງນ້ອງນັກຮຽນທີ່ມາຈາກໂຮງຮຽນຕ່າງໆຂອງເມືອງ, ໂດຍມີການຜັດປ່ຽນກັນມາສະແດງ, ເຊິ່ງເປັນທ່າແຮງໜຶ່ງສ້າງລາຍຮັບໃຫ້ນ້ອງນັກຮຽນ, ທັງເປັນການສົ່ງເສີມ ແລະ ເຜີຍແຜ່ສິລະປະວັດທະນະທຳຂອງທ້ອງຖິ່ນໃຫ້ແຂກຕ່າງດ້າວທ້າວຕ່າງແດນໄດ້ຮັບຊົມຢ່າງເບີກບານມ່ວນຊື່ນ. ນອກຈາກຮັບຊົມສິລະປະແລ້ວ, ສາມໝື່ນຕູບເຟືອງຍັງມີອາຫານພື້ນບ້ານເມນູເດັດ ເຊັ່ນ ກ້ອຍປາເຄິງ, ຕົ້ມຍຳປາສົດໃໝ່ ໄວ້ຄອຍບໍລິການແຂກທີ່ເຂົ້າມາທ່ຽວຊົມ ແລະ ຍັງມີອາຫານຕາມສັ່ງທີ່ລູກຄ້າສົນໃຈ ສາມາດສັ່ງ ແລະ ຈັບຈອງໄດ້. ເພື່ອສ້າງຄວາມສະດວກສະບາຍແກ່ນັກທ່ອງທ່ຽວ, ສາມໝື່ນຕູບເມືອງເຟືອງຍັງມີທີ່ພັກຮັບປະກັນຄວາມສະອາດ, ງຽບສະຫງົບ, ເໝາະສົມສຳລັບການພັກຜ່ອນ, ການບໍລິການແມ່ນສະດວກສະບາຍ. ກິດຈະກຳນຳທ່ຽວສຳລັບສາມໝື່ນຕູບເມືອງເຟືອງ ແມ່ນການທ່ອງທ່ຽວແບບປະຊາຊົນມີສ່ວນຮ່ວມ. ປະຊາຊົນໃນເຂດນີ້, ໂດຍສະເພາະແມ່ນບ້ານທ່າ ແລະ ບ້ານໃກ້ຄຽງ, ແມ່ນສາມາດມີສ່ວນຮ່ວມໃນການນຳສິນຄ້າ, ຜະລິດຕະພັນມາວາງສະແດງ. ໃນການພັດທະນາ ແລະ ຈັດການທ່ອງທ່ຽວ ເຊັ່ນ ການໃຫ້ບໍລິການນັກທ່ອງທ່ຽວ, ຂາຍສິນຄ້າ, ຜະລິດຕະພັນລາວ, ນຳສະເໜີວັດທະນະທຳແບບຮ່ວມອະນຸລັກທຳມະຊາດ. ການມີສ່ວນຮ່ວມຂອງປະຊາຊົນແມ່ນໜຶ່ງທີ່ສາມາດສ້າງວຽກເຮັດງານທຳເປັນອາຊີບເສີມໃຫ້ຊຸມຊົນ, ຊ່ວຍອະນຸລັກຟື້ນຟູ, ປົກປັກຮັກສາສິ່ງແວດລ້ອມທີ່ຍືນຍົງ. ສະບາຍດີ, ຂ້າພະເຈົ້າຊື່ນາງ ວົງເດືອນ ວົງຄີລີ ເຊິ່ງເປັນຜູ້ປະກອບການຢູ່ໃນສວນວັດທະນະທຳແຫ່ງນີ້. ອັນສວນວັດທະນະທຳສາມໝື່ນຕູບເຟືອງເຮົາລະແມ່ນເກີດມາຈາກດຶກດຳບັນ ເຊິ່ງທີ່ບໍ່ມີນິຍາຍ ແລະກະບໍ່ມີປະຫວັດ ເພາະວ່າມີແຕ່ອັນປູ່ຍ່າຕາຍາຍເລົ່າສູ່ພວກເຮົາຟັງວ່າເປັນແນວນັ້ນແນວນັ້ນມາ ກະຄືມີຄົນຈຳນວນໜຶ່ງເຂົ້າມາເມືອງເຟືອງ ມາທ່າເອົາໜໍ່ຄຳຢູ່ທີ່ຜາທໍ່ໜໍ່ຄຳ ມາສ້າງຕູບ ມາເອົາເຟືອງມາເຮັດຕູບ ມີໄດ້ 30,000 ຕູບ. ເພິ່ນມາຂຸດຄົ້ນເອົາໜໍ່ຄຳຢູ່ທີ່ຜາທໍ່ໜໍ່ຄຳນີ້ ໃນເມື່ອບໍ່ສຳເລັດ ເພິ່ນກະເລີຍແຍກຍ້າຍກັນໄປຕັ້ງບ້ານຫວ່ານຜັກ ກະເລີຍກາຍມາເປັນສາມໝື່ນຕູບເຟືອງ ເພາະວ່າມີຕູບເຟືອງອັນ 30,000 ຕູບ ເພິ່ນເຄີຍສ້າງຢູ່ໃນທີ່ເມືອງເຟືອງນີ້. ສະນັ້ນ ຕົກມາໄລຍະນີ້ລະແມ່ນມີທ່ານນາງ ວອນ ມະນີວົງ ສະເຕີນ ເພິ່ນໄດ້ເຂົ້າມາເຮັດທຸລະກິດຢູ່ໃນເມືອງເຟືອງ ເພິ່ນກະເລີຍໄດ້ມາຂຸດຄົ້ນເລື່ອງຂອງປະຫວັດເມືອງເຟືອງເຮົາ ຄືສາມໝື່ນຕູບເຟືອງ. ເພິ່ນໄດ້ສົມທົບກັບທາງເມືອງທາງແຂວງ ເຖິງທາງເມືອງທາງແຂວງເພິ່ນກະໃຫ້ຄວາມສະດວກ ທ່ານນາງເຈ້ຕ່າຍເພິ່ນກະເລີຍມາສ້າງເປັນສວນວັດທະນະທຳສາມໝື່ນຕູບເຟືອງ ເປັນປະຫວັດສາດຂອງເມືອງເຟືອງເຮົາ. ເພິ່ນສ້າງມາໄດ້ 4 ປີ, ປີນີ້ເປັນປີທີ 5 ລະ. ທຸກໆປີທີ່ວັນທີ 9 ຂອງເດືອນ 12 ລະເພິ່ນຈະໄດ້ເປີດເປັນບຸນເປັນງານປະຈຳເມືອງເຟືອງເຮົາ ເຊິ່ງບຸນວັດທະນະທຳສາມໝື່ນຕູບເຟືອງເຮົາ ໂດຍທີ່ບໍ່ປະຮີດໝອງບໍ່ປະຄອງເຊົ້າ ເຊິ່ງເຮົາໄດ້ສືບຕໍ່ມາໄດ້ 5 ປີ, ປີທີ 5 ປີນີ້ລະ. ສະນັ້ນລະແມ່ນພວກເຮົາລະແມ່ນໄດ້ມາຢູ່ນີ້ຍ້ອນທ່ານນາງເຈ້ຕ່າຍ ເພິ່ນມາເປັນຜູ້ບຸກເບີກອອກໄອເດຍ ລະເພິ່ນກະຊວນພໍ່ແມ່ປະຊາຊົນ ຊວນນັກທຸລະກິດເຂົ້າມາຮ່ວມສ້າງສວນວັດທະນະທຳແຫ່ງນີ້. ມື້ນີ້ໄດ້ພາລູກຄ້າຄະນະຂອງຄົນໄທເນາະ ມາ ທ່ານຮັບປະທານອາຫານຢູ່ທີ່ຮ້ານສາມໝື່ນຕູບເຟືອງ ຫຼືວ່າຮ້ານອາຫານຊົນເຜົ່າຢູ່ທີ່ເມືອງເຟືອງເນາະ. ຂໍເຊີນຊວນທຸກທ່ານເດີ ເພາະວ່າຢູ່ນີ້ຈະມີສິນຄ້າໂອທັອບ ຈະເປັນຜ້າໄໝລາວ, ຜ້າຝ້າຍ ແລ້ວກໍມີສິນຄ້າແຮນເມດທຸກຢ່າງເນາະ. ທ່ານໃດທີ່ຢາກຈະມາທ່ຽວ ຕຸ້ຍຂໍແນະນຳເລີຍວ່າເປັນອີກຊ້ອຍໜຶ່ງເລີຍ ທີ່ມາເມືອງເຟືອງແລ້ວຕ້ອງໄດ້ມາຮ້ານນີ້ເນາະ. ເລື່ອງສະຖານທີ່ທ່ອງທ່ຽວແຫ່ງນີ້ລະແມ່ນເນັ້ນໆ ລະແມ່ນເປັນລາວໆ ເປັນລາວໆ ເຮືອນກະແມ່ນເຮືອນລາວ. ຂ້າພະເຈົ້າກະມີເຮືອນລາວຫຼັງໜຶ່ງທີ່ມາສ້າງນຳເພິ່ນ ແລ້ວກະມີເຮືອນບ້ານຂະມຸ ບ້ານລາວສູງ ທຸກໆເຜົ່າລະແມ່ນຢູ່ໃນນີ້ຄົບຈົບເລີຍ. ຂໍເຊີນຊວນທ່ານທີ່ກາຍໄປກາຍມາແວະທ່ຽວສາມໝື່ນຕູບເຟືອງຂອງພວກເຮົາ. ບ່ອນທ່ອງທ່ຽວພັກເຢັນ ມີສະຖານທີ່ໃຫ້ພັກ ເຮືອນພັກ. ສະນັ້ນກໍຂອບໃຈທາງຂັ້ນເທິງພາກລັດ ທາງເມືອງ ທາງແຂວງ ໃຫ້ອຳນວຍຄວາມສະດວກໃຫ້ກັບພວກເຮົາ. ຜາທໍ່ໜໍ່ຄຳ ເປັນໜຶ່ງໃນແຫຼ່ງທ່ອງທ່ຽວທາງທຳມະຊາດ ແລະ ປະຫວັດສາດທີ່ໂດດເດັ່ນ, ຫ່າງຈາກເທດສະບານເມືອງເຟືອງ 3.5 ກິໂລແມັດ ເພື່ອຊົມທັດສະນີຍະພາບຂອງຕົວເມືອງ, ທົ່ງນາພູຜາ ແລະ ແມ່ນ້ຳລີກໄດ້ຢ່າງກວ້າງຂວາງ. ຜາທໍ່ໜໍ່ຄຳແຫ່ງນີ້ເປັນເຂດຫວງຫ້າມ ແລະ ປະຊາຊົນຕ່າງກໍໃຫ້ຄວາມເຄົາລົບສັດທາ ແລະ ເກງຂາມໃນຄວາມສັກສິດຂອງຜາແຫ່ງນີ້. ປັດຈຸບັນສະຖານທີ່ແຫ່ງນີ້ໄດ້ກາຍເປັນສະຖານທີ່ທ່ອງທ່ຽວທີ່ຂຶ້ນຊື່ລືນາມ, ໂດຍມີນັກທ່ອງທ່ຽວຈາກທຸກທົ່ວສາລະທິດ ທັງພາຍໃນ ແລະ ຕ່າງປະເທດ ເດີນທາງໄປແວ່ຊົມຜາທໍ່ໜໍ່ຄຳແຫ່ງນີ້. ມີທຳມະຊາດອັນງົດງາມ ແລະ ທົ່ງນາທີ່ກວ້າງໃຫຍ່. ຕາມປະຫວັດສາດທີ່ຜູ້ເຖົ້າຜູ້ແກ່ເລົ່າວ່າ ຜາທໍ່ໜໍ່ຄຳແມ່ນມີຊັບສົມບັດອັນລ້ຳຄ່າທີ່ເປັນໜໍ່ຄຳລະຫວ່າງສອງຜາຕິດກັນ, ເປັນຍອດຄຳທີ່ງົດງາມ. ໂດຍລວມແລ້ວ, ເມືອງເຟືອງເປັນເມືອງທີ່ມີສະເໜ່, ມີສະຖານທີ່ທ່ອງທ່ຽວທີ່ສຳຄັນຫຼາຍແຫ່ງ, ເຊິ່ງໄດ້ສ້າງສີສັນໃຫ້ເມືອງ, ສາມາດດຶງດູດເອົານັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ, ເຊິ່ງສ້າງລາຍຮັບໃຫ້ເມືອງ ກໍຄືແຂວງວຽງຈັນ, ທັງພັດທະນາການທ່ອງທ່ຽວແບບອະນຸລັກ, ປະຊາຊົນມີສ່ວນຮ່ວມ ເພື່ອສ້າງຄວາມເຂັ້ມແຂງໃຫ້ບ້ານ ກໍຄືຊຸມຊົນ ໄດ້ມີວຽກເຮັດງານທຳ, ສ້າງລາຍຮັບໃຫ້ແກ່ຄອບຄົວ. ລາຍການແມ່ເມືອງລາວເປັນສ່ວນໜຶ່ງໃນການນຳສະເໜີຜົນງານຂອງບັນດາທ່ານ, ໂດຍສະເພາະແຫຼ່ງທ່ອງທ່ຽວທາງດ້ານວັດທະນະທຳ, ທຳມະຊາດ, ປະຫວັດສາດ, ເພື່ອເປັນທາງເລືອກໜຶ່ງຂອງນັກທ່ອງທ່ຽວທີ່ມີຈຸດປະສົງຈະເຂົ້າມາທ່ຽວຊົມ. ມາຮອດນີ້ ເວລາລາຍການແມ່ເມືອງລາວກໍສິ້ນສຸດເວລາພຽງເທົ່ານີ້. ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້ ຂໍໃຫ້ທຸກທ່ານໂຊກດີ.